ສະບາຍດີເດີພໍ່ແມ່ພີ່ນ້ອງ ທັກທາຍສະບາຍດີ ສະຫວັດດີ FC ສູ່ຜູ້ສູ່ຄົນ ອັບເດດບ້ານເຮົາເນາະທຸກຄົນ. ມື້ນີ້ພໍ່ເພິ່ນກະຕີໄມ້ເຊລາຂ້າງໜ້າແລ້ວເນາະ ຫຼັງຈາກທີ່ເພິ່ນເຮັດໂຄ້ງເມື່ອເຊົ້ານີ້ ຈອດເຊື່ອມໂຄ້ງເນາະ ກຳລັງແລ້ວ ກຳລັງເລີ່ມຕີໄມ້ເຊລາໃສ່ເນາະ. ອູ້ ເລີ່ມງາມຂຶ້ນມາແລ້ວເດ້ທຸກຄົນ ນີ້ ເລີ່ມມີສີມີສັນຂຶ້ນມາແລ້ວ. ໃຫ້ເບິ່ງບັນຍາກາດຂ້າງໃນກະ ເຮົາເລີ່ມກໍ່ອິດກັ້ນຫ້ອງນ້ຳຫ້ອງຄົວແລ້ວເນາະ ນີ້ ນີ້ທຸກຄົນ ເດືອນສີ່ ບັງບ່ອນເຮົານັ່ງຂີ້ທຸກຄົນບາດນີ້ ດຽວເຫັນມື້ແລງນີ້ ຢູ່ນີ້ແຫຼະ ເຈົ້າວ່າຊິໄປຕົ້ມກ່ອນ ເອີ ແນ່ ຄົນ ມື້ນີ້ຊິມາຖ່າຍເບິ່ງ ເອີ ເຮົາຈັບຜຽກຈັບຫຍັງ ເຮົາກໍກໍ່ງ່າຍເດ້ທຸກຄົນ. ກໍ່ຊື່ອີກເນາະ ກໍ່ຊື່ອີກເດ້. ອັນນີ້ຂ້າງນີ້ບໍ່ນ້ອຍກໍ່ໄດ້ສອງອັນເນາະທຸກຄົນ ນີ້ດິ ໂຊນນີ້ແຫຼະ ຮອດໃສວ່າຮອດນີ້ແຫຼະ ສອງອັນກໍມານັບເອົາ ເອີ ໂອ້ ຂອງລາວກໍຊາວ ແລ້ວ ລາວຫັ້ນ ໄກແລ້ວມັນບໍ່ທັນຄູ່ແກ່ເຈົ້ານັ້ນຕິ ມາລະມີເສັ້ນ ລາວມີເສັ້ນໃນຂອງລາວ ເອີ ຄັນມີເສັ້ນມັນກໍກໍ່ຊື່ງ່າຍໆເລີຍ ມັນຕ້ອງຈັບເສັ້ນໃສ່ຈັ່ງຊີ້ນະທຸກຄົນ ເວລາເຮົາກໍ່. ໂອ້ ໃນກ້ອງໂຕນັ້ນມັນຢາກບິດເວີຍ ແບບມັນຢາກບິດເຂົ້າ ແຕ່ບໍ່ເປັນຫຍັງດອກ ສອງກ້ອນນະ ຕັ້ງວົງຄັກແນ່ເດ້ ປະຕູເຮົາກໍໄດ້ ນີ້ທຸກຄົນ ເຕະໄປເຕະມາອີກແລ້ວ ເອີ ມາກະເທື່ອດຽວ ຢ່າມາລັດໃສ່ເອົາແຂງນີ້ ບໍ່ຍາກດອກ ຈະຍັງ ດັດຫຍັງໃສ່ ເອີ ໂຕນີ້ມັນຄືຍານເນາະ ຍານດຶງຂຶ້ນ ມັນຊິຍານບໍ່ວະ ເຈາະອອກມາແທ້ ໂຕນີ້ໄດ້ເຈາະຍານ ເອົາ ຢານໂຕນັ້ນ ເນາະ ເຮົາກໍ່ຈົນເຖິງ ເຮົາຈະເອົາເສັ້ນ ມື້ນີ້ເຮົາຊິກໍ່ຈົນຖົມເລີຍບໍ່? ບ່ອນນີ້ເນາະ ໂອ້ ທຸກຄົນ ກໍ່ຂັ້ນຫ້ອງ ທາງນີ້ພໍຕີຝາເພດານ ຄັນຊິຖ້າຊ່າງເຂົາເຈົ້າມານີ້ ໂອ້ຍ ບໍ່ແລ້ວງ່າຍທຸກຄົນ. ທີແລກວ່າຊິຈ້າງຊ່າງອັນທີ່ເພິ່ນມາເບິ່ງນັ້ນແຫຼະ ບ້ານໃນໆນີ້ແຫຼະທຸກຄົນ ແຕ່ວ່າເພິ່ນຄ່ອນຂ້າງທີ່ຈະຄາວຽກຫຼາຍເນາະ ເຮົາກໍເລີຍວ່າເຮົາຟ້າວແດ່ ຈະເຮັດໃຫ້ມັນແລ້ວ ກໍໄດ້ເຮັດເອງຊະ ປ່ຽນຈາກຈ້າງຊ່າງມາໃຫ້ອີ່ພໍ່ເຮັດທຸກຄົນ ມາຈ້າງເພິ່ນຊະ. ພໍດີເຮົາກໍເຮັດເອງເປັນລູກມືຊ່ອຍສົມປູນ ຊ່ອຍຈັບນັ້ນນີ້ ມັນກໍຊິໄວຂຶ້ນກວ່າເກົ່ານະທຸກຄົນ ເພາະວ່າພ້າວເຮັດພ້າວ ເພິ່ນມີວຽກຊິລົງໄຮ່ລົງນາເດ້ ຈັກໜ້ອຍເພິ່ນກໍລົງໄຮ່ລົງນາ ກໍບໍ່ໄດ້ມາເດ້. ຄັນບໍ່ພ້າວເຮັດຕອນນີ້ກໍຄືບໍ່ໄດ້ເຮັດເດ້ທຸກຄົນ. ນີ້ເນາະ ຫ້ອງເຮົາ ຄວາມກວ້າງກໍປະມານນີ້ເນາະທຸກຄົນ 3 ແມັດ 5 ໂຕນີ້ 2 ແມັດ 5 ຕູ້ ຖືວ່າກວ້າງຄັກ. ຮະ? ໄອເດຍມັນຄືບາຍ ມັນເປັນຫຍັງ? ແລ້ວຈະຕັດເຫລອ? ເອີ ມັນບໍ່ໜັກເທົ່ານີ້ແຫຼະ ຄືຊິງ່າຍ. ເລີ່ມເລີຍບໍ່ບາດນີ້? ກໍ່ອັນນີ້ເນາະ ເຈາະອີກບໍ່ໂຕນີ້? ໂອ້ຍ ມັນຕໍ່ໄວ້ແລ້ວ ເຈາະໃສ່ເດັກຄືເກົ່າເນາະ. ໃສ່ເຄື່ອງ ໃສ່ເຄື່ອງກ່ອນເນາະ. ເອີ ເຮົາໃສ່ແຕ່ວ່າ ກ້ອນໜຶ່ງ. ແມ່ນ. ເອີ. ໄປທຸກຄົນ ດຽວຊິຖ່າຍບັນຍາກາດການກໍ່ໃຫ້ເບິ່ງນະພີ່ນ້ອງ. ຕອນນີ້ໃກ້ຊິແລ້ວແລ້ວເນາະ ອາດຊິເອົາສ່ຳພຽງປະຕູ ພຽງຫົວປະຕູກໍແລ້ວ. ນີ້ ກໍ່ຊ່ອຍກັນ ມັນເປັນສອງຄົນ ເປັນຫາແບບນັກກໍ່ນີ້ແຫຼະ ມັນມີເຊືອກ ມັນກໍຮູ້ສຶກວ່າກໍ່ງ່າຍກວ່າຕອນເຮົາກໍ່ແບບບໍ່ໄດ້ເລັງເຊືອກເລັງຫຍັງ ແບບນັ້ນຊິປະກະ. ນີ້ ຫົວຮຽນຈົບແລ້ວເນາະ ກໍຍັງວ່າ ຈົບມາກ່ອນ ກັບມາຮຽນໃໝ່ແລ້ວນີ້ ກັບມາຮຽນໃໝ່. ເບິດແນ່ທຸກຄົນ ເປັນຈັ່ງໃດ ເບິ່ງມັນພຽງຢູ່ບໍ່? ອັນນັ້ນກໍໄດ້ຈັກອັນວະ ພຽງຢູ່ຕິເນາະ ກໍຕາມປຽກທຸກຄົນ. ບາດນີ້ເຮົາສາມາດນັ່ງເຂົ້າຫ້ອງນ້ຳໄດ້ແລ້ວບາດ ແນມຫາກໍບໍ່ເຫັນແລ້ວບາດ. ເຮໂລ ຢູ່ໃສ ເຮັດຫຍັງ? ບັງເລີຍເດ້ທຸກຄົນ. ນີ້ຖ້າອັນສົມບູນກ່ອນບາດໜຶ່ງເບິດ. ເອົາດິນບລັອກບໍ່? ໂອເຄ ໄປ ດິນບລັອກໄປ. ນີ້ທຸກຄົນ ຊ່າງສົມບູນກໍແມ່ນນ້ອງເສືອ ນ້ອງອັນເນາະ ກໍຂົນດິນບລັອກມາໃຫ້ທຸກຄົນເລີຍ. ເອົາ ເລີ່ມດູດີຂຶ້ນມາແລ້ວເວີຍ. ດູດີຂຶ້ນມາເລີຍບໍ່? ແມ່ນ ເລີ່ມງາມຂຶ້ນມາແລ້ວເດ້. ອັນນີ້ປະຕູເຂົ້າ ປະຕູທາງເຂົ້າອັນຂີ້ໄຟເນາະ. ອີກປະຕູໂຕໜຶ່ງທີແລກວ່າຊິເຮັດຢູ່ນີ້ ແຕ່ວ່າອ້າຍດອນວ່າ ເອີ ເຮັດຢູ່ຂ້າງນັ້ນຊະ ເຮັດເຄົາເຕີຢູ່ນີ້ເນາະ ເພາະວ່າບໍ່ໃຫ້ປະຕູມັນອັນຕຳກັນ ມັນຊື່ກັນເນາະ. ເຮັດປະຕູຢູ່ຂ້າງຊ້າຍມືຊະ. ບັນຍາກາດ ໂອ້ ອ້າຍດອນກໍໄຖນາທຸກຄົນ. ອຶບ ອ້າຍດອນໄຖນາຈົນຊິແລ້ວ ບາດໄວຂະໜາດ ຄາວດຽວຊິແລ້ວແຫຼະພຸ້ນເນາະ. ຕອນນີ້ໃຫ້ແມ່ຕຳບັກຫຸ່ງໃຫ້ກິນ ຫິວເຂົ້າ. ເບິ່ງຄາເຟໄປຊື້ອັນລາບກັບກ້ອຍມານະທຸກຄົນ. ເຮັດມາເພຍກິນ ຕຳບັກຫຸ່ງວະ ຊີມເບິ່ງກ່ອນທຸກຄົນ. ແຊບບໍ່? ແຊບແລ້ວບໍ່? ແຊບ. ໂອ້ ດຽວກິນຫຍັງນຳອີກ? ທຸບເດ້. ທຸບເດ້. ເອົາ ແມ່ກໍອອກມາຄືເກົ່າ. ມື້ອື່ນບໍ່ໄດ້ອອກເດ້ເນາະ ພາເຂົ້າຄົວເນາະ ພາຍາມຄົວສອງມື້. ຍາມຄົວສອງມື້. ສອງຍາມໄປເດ້ ເອົາກໍບໍ່ພໍ. ນີ້ທຸກຄົນ ອາຫານ. ເອົາໄປກິນ. ເປັນຕາແຊບເວີຍ ຈີ່ໜັງຕຳບັກຫຸ່ງ. ດຽວລ້າງມືກ່ອນ. ຍັງໄດ້ຢູ່ບໍ່? ຍັງໄດ້ຢູ່ບໍ່? ເອົາແນ່ປ້າ ເອົາແນ່ປ້ານະ. ຢາກກິນຕຳບັກຫຸ່ງບໍ່? ເອົາ ກິນ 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 ກິນ. ເຂົ້າແຂງບໍ່? ອັນເຂົ້າມາໃສ່ແຜ່ນຖ້ວຍ ເອີ ເຂົ້າມາ ມາ ມາກິນຕຳບັກຫຸ່ງ. ຫົວລົງ. ມີຫຍັງເສັ້ນດຽວບໍ່? ຫືມ? ມີຈັກເສັ້ນ? ເສັ້ນດຽວ. ເປັນເສັ້ນດຽວເນາະ. ເສື້ອ ບໍ່ທອດ. ບັກດອນຢູ່ໄຮ່ນາ ມີປາກະທິນຢູ່. ເອົາມາ. ຕຳບັກຫຸ່ງຈີ່ໜັງທຸກຄົນ. ແມ່ຕຳໃຫ້. ເອົາກິນ ເຂົ້າຊິ ຕົວຫຍັງ ມັນເບິ່ງ ມັນຕົວ ມັນຊິໂຄ ມັນເຂົ້າໂຄ ເອົາມາເປັນ. ຕົວບໍ່ເຂົ້າ. ຕົວນີ້. ທີ່ແລ້ວໃກ້ຈະເສັດແລ້ວ. ເອົາທຸກຄົນ ຕອນນີ້ບລັອກກ້ອນສຸດທ້າຍ ຈົບງານແລ້ວມື້ນີ້ເຮົາ. ອັນດຽວເຮົາບໍ່? ໃສ່ອັນດຽວກໍພໍບໍ່? ເບິ່ງມັນຊິພຽງຢູ່ບໍ່ເດ? ໄດ້ບໍ່? ພຽງຢູ່ບໍ່? ເບິ່ງຂອບມັນ ພຽງຢູ່. ໄດ້ບໍ່? ພຽງຢູ່. ເອົາຂຶ້ນອີກເນາະ. ວ່າເຮົາໃສ່ເດັດມັນຊິຢູ່ເທິງ. ຮະ? ວ່າເຮົາໃສ່ເດັດມັນຊິຢູ່ເທິງ. ວ່າເທິງຈັ່ງຟັງ ໄອ້ນັ້ນແຫຼະ ຕອກປູນຕອກ ໄອ້ຕອກເຫຼັກຕອກຂຶ້ນແລ້ວ ໃສ່ວົງກົມ ຍ້ອນລົງໄປອີກ. ຝັງຢູ່ວ່າເຫຼັກນີ້ ຄັນຊິ ໃນວົງກົມ ບໍ່ວ່າຖ້າເອົາເຫຼັກມາສຽບ ສຽບບໍ່? ກໍ່ແລ້ວກ່ອນຈັ່ງມາສຽບ. ກໍ່ແລ້ວຈັ່ງສຽບນະ. ມັນບໍ່ໄດ້ເປັນແກນດອກ. ສຽບ ສຽບ. ສຽບລຽນໄປເລີຍ. ກົບແລ້ວກໍຖືໄມ້ແລ້ວ ມັນຈ້ຳຢູ່ແລ້ວ. ໄດ້ແລ້ວ ເດີນເດ້. ໃຊ່ເນາະ. ມັນຕໍ່ດຽວມັນເອົາ ມັນ ແລ້ວອີ່ຫຼີ. ແລ້ວ ໃສ່ອີກບໍ່? ອໍ ໃສ່ເກີນແລ້ວ ປາໄວ້ດິ. ໃສ່ປາມັນເດ້ເນາະ. ແຕ່ປາມັນໃບມັນກະໜາມ ມັນຢູ່ອັນນີ້ແຫຼະ ແລ້ວ. ທາງລຸ່ມມັນບໍ່ໄດ້ແລ້ວເດ້ ເຫັນບໍ່? ແລ້ວ ແລ້ວ ແລ້ວ. ຕັດໃສ່ ໂອ້ ພໍດີສອງແຜ່ນ ໃສ່ເລີຍແລ້ວ. ສອງແຜ່ນ. ຍັງບໍ່ຖອດໄດ້ຢູ່ນະ. ດຽວຈະໃສ່ກັນແດ່ ມັນບໍ່ເຖິງນີ້ ໄປວ່າກັນ. ມາເບິ່ງເບື້ອງນີ້ນຳເນາະ ມາເບິ່ງເບື້ອງນີ້ ນີ້ ເສຍເດ້. ເອົາອັນນີ້ບໍ່ ຫົວມັນອອກຢູ່ບໍ່? ໄດ້ບໍ່? ກະ ະກວ້າງໄດເນາະ ຫ້ອງນ້ຳເນາະ. ໂອ້ ກວ້າງບໍ່ກວ້າງຫ້ອງນ້ຳ. ວ່ານະ ຊິເຮັດຫ້ອງນ້ຳສອງອັນນີ້ ສອງຫຍັງ 2.30. ເອີ ກໍຊິເຮັດ 2 ແມັດ ເອີ້ນ 2 ແມັດເນາະ 2 ແມັດ 20 ບໍ່ເຈົ້າ? ນີ້ ເບິ່ງຢາກໄດ້ 2 ແມັດໂລດ. ອັນນີ້ພໍດີແລ້ວ 2 ແມັດ ກວ້າງໄດ 2 ແມັດ 5. ມັນບໍ່ອຶດອັດ ລາກຂີ້ ຊິເຮັດແບບຄືຢູ່ຫ້ອງອັນນັ້ນເຂົາເນາະ ນີ້ນ້ອຍໆບໍ່ ເຮັດແຄບໆ ເອີ. ໂອ້ຍ ມັນໄປກົດນັ້ນແຫຼະ ທຳໄມຕ້ອງໃຫ້ເຈົ້າໄປຊັກເຄື່ອງ ເສຍເງິນ ເຮົາຊິເກາະຫຍັງເຈົ້າ ເພື່ອຊິວ່າຢູ່ຈະຫາ ຢຽບລິບບລັອກຫັ້ນຕິ. ມັນອີງເສຍໄປ ອີງເສຍວ່າໄດ້ໜ່ອຍ ຝັ່ງຂວາທຸກຄົນ ແຕ່ນີ້ກໍຄືພັກຜ່ອນ ມື້ອື່ນຂ້າງໃນເນາະ ສາມາດຂີ່ໄດ້ແລ້ວ ອັນນີ້ ມີໃຜເຫັນ. ຕອນນີ້ກໍຍັງແຜ່ນສຸດທ້າຍຄືກັນເນາະ ແຜ່ນອັນເຊລາທີ່ພໍ່ເພິ່ນຕິດຕັ້ງ ຖືວ່າເບິດມື້ເລີຍທຸກຄົນ ເຮັດແຕ່ເຊົ້າໆພຸ້ນລະ. ສ່ວນຫ້ອງທີ່ເຮົາກໍ່ກໍແລ້ວແລ້ວທຸກຄົນ ມີແຕ່ຖ້າມື້ອື່ນ ມື້ອື່ນເຮົາເທຄານເນາະ ນີ້ ເທຄານທັບ ນີ້ທຸກຄົນ ມື້ອື່ນດີ ບໍ່ໄດ້ເອົາເຫຼັກອັນສອດໃສ່ບໍ່ ດຽວຊິຖາມອັນບ່າວທອນກ່ອນທຸກຄົນ. ໂອ້ ຖືວ່າໂອເຄເນາະທຸກຄົນ ຖືວ່າງາມເລີຍ ເລີ່ມເປັນຮູບເປັນຮ່າງໂອ້ຍ ຫ້ອງນ້ຳກັບຫ້ອງຄົວກະຮູ້ສຶກວ່າກວ້າງຢູ່ທຸກຄົນ 2 ແມັດ 5 ພໍດີກວ້າງໆເລີຍ. ນີ້ ຖ້າເບິ່ງເດີທຸກຄົນວ່າຊິອອກມາເປັນແນວໃດ. ບ່າວນ້ອຍຄິດວ່າຊິຄິດໃໝ່ທຸກຄົນ ແລກວ່າຊິເອົາປະຕູເຂົ້ານີ້ ບາງທີກໍຊິເອົາປະຕູເຂົ້າຕົ້ນທາງນີ້ແຫຼະທຸກຄົນ ເພາະວ່າເຮັດປະຕູປ່ອງອຽມຢູ່ຂ້າງນີ້ຊະ ມັນຈັ່ງຊິງາມ ແລະກະເວລາມັນຄົນມັກພາເຂົ້າເນາະ ທາງ ຖ້າເຮັດປະຕູນີ້ຄົນ ມັນຕ້ອງໄດ້ເຮັດກັນສາດນຳ ແຕ່ວ່າຖ້າໃສ່ອັນປະຕູປ່ອງອຽມ ເຮັດກະຈົກນີ້ ໂອ້ ເຫຼືອພື້ນທີ່ໃຫ້ນອນແບບໂຄດກວ້າງເລີຍທຸກຄົນ ກວ້າງແຮງ ຖ້າເບິ່ງ ຖ້າເບິ່ງ. ຄ່ອຍອອກໄປທີລະໜ້ອຍ. ນີ້ ການເຮັດປະຕູເຂົ້າທາງນີ້ ໂອ້ ຖືວ່າຄັກຢູ່ນີ້. ເອົາຂຶ້ນບໍ່? ເອົາລະທຸກຄົນ ດຽວຄລິບນີ້ກະຊິເກັບພາບບັນຍາກາດໄວ້ພຽງສ່ຳນີ້ກ່ອນເດີທຸກຄົນ. ອັບເດດໃຫ້ເບິ່ງ ມື້ນີ້ກະຈົນຄ່ຳຄືເກົ່າເນາະ 6 ໂມງແລ້ວທຸກຄົນ. ກໍກະເຮັດຈົນຄ່ຳຄືເກົ່າ. ນີ້ ໃກ້ພໍດີ ມອບນີ້ແລ້ວກະຍັງອີກຂ້າງດຽວເນາະ ຂ້າງໜຶ່ງກະມື້ອື່ນໜ້າຈະແລ້ວຕິພີ່ນ້ອງ. ມື້ອື່ນເຮົາກະຊິເທແລ້ວກະກໍ່ຕໍ່ເນາະທຸກຄົນ. ມາຖ້າເບິ່ງ ນີ້ແຫຼະ ການສ້າງບ້ານນີ້ ໂອ້ຍ ຖືວ່າຍາກພໍສົມຄວນນະທຸກຄົນ ໃກ້ຊິແລ້ວ. ຈັກແນວໃດມາຍົກມາຍ່ອຍ ມີແຕ່ແນວອັນ ຄະໜຶ່ງນັ້ນບໍ່ພໍ ຄະໜຶ່ງນີ້ບໍ່ພໍເນາະ ຕ້ອງໄປເຮັດໄປທີລະໜ້ອຍທຸກຄົນ ຈັ່ງໄດ້ຮູ້. ນີ້ແຫຼະ ຖ້າເບິ່ງອີກເດີທຸກຄົນ. ແລ້ວກັບອັນ ຝາກອັນ ອອກຄວາມຄິດເຫັນແດ່ທຸກຄົນ ບໍ່ໄດ້ໄວ ຄັນຖ້າປະຂ້າງໜ້າເນາະທຸກຄົນ ເປັນກະຈົກ ເປັນປະຕູປ່ອງອຽມເບິດນັ້ນນະ ມັນຈັ່ງສະຫວ່າງ ແລ້ວກະປະເຂົ້າທາງໂຕນັ້ນ ມັນຊິງ່າຍກວ່າບໍ່? ແລ້ວກະແບບ ມັນກະຊິໄດ້ພື້ນທີ່ຂຶ້ນກວ່າເກົ່າ ແລ້ວກະປະຕູມັນກະຊິບໍ່ຊື່ກັນນັ້ນນະ. ບໍ່ໄດ້ວ່າໂອເຄຢູ່ເດ້ເນາະ. ຖ້າເບິ່ງພີ່ນ້ອງເອີຍ ວ່າຊິໄດ້ເຮັດບໍ່ ຖ້າເບິ່ງອີກ. ໄປ ສຳລັບຄລິບນີ້ຂໍຕົວລາໄປກ່ອນເດີ. ຂອບຄຸນຂອບໃຈພໍ່ແມ່ພີ່ນ້ອງທີ່ຕິດຕາມຮັບຊົມ ແລະກະໃຫ້ກຳລັງໃຈມາໂດຍຕະຫຼອດເດີທຸກຄົນ. ພໍ້ກັນຄລິບໜ້າ. ສຳລັບຄລິບນີ້ຂໍຕົວລາໄປກ່ອນ. ຂໍກ່າວຄຳວ່າສຳບາຍດີເດີ.